ຈະນຳພາທຸກທ່ານຕິດຕາມເບິ່ງເປັນ 5 ປີຜ່ານມາຂອງທາງ ສປປ ລາວ ຂອງພວກເຮົາສາມາດຮັກສາອຳນາດອະທິປະໄຕ, ສ້າງການຫັນປ່ຽນຢ່າງແຂງແຮງ ຈະເປັນແນວໃດ? ຕິດຕາມເບິ່ງເນື້ອໃນຂໍ້ມູນຄັ້ງນີ້ພ້ອມໆກັນ. ສຳລັບວຽກງານ 5 ປີຜ່ານມາຂອງທາງ ສປປ ລາວ, ທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນຄັ້ງວັນທີ 6 ມັງກອນ 2026 ນີ້ວ່າ, ໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງພັກກໍຄື ຄະນະບໍລິຫານງານສູນກາງພັກຊຸດທີ 11 ເຮັດໃຫ້ ສປປ ລາວ ໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ສາມາດປົກປັກຮັກສາອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ຢ່າງໝັ້ນຄົງ, ຮັບປະກັນເຖິງສະຖຽນລະພາບທາງດ້ານການເມືອງ, ສັງຄົມແມ່ນມີຄວາມສະຫງົບປອດໄພໂດຍພື້ນຖານ, ສາມາດສະກັດກັ້ນ ແລະ ຕ້ານທຸກການທຳລາຍມ້າງເພທີ່ເລິກແລບ ແລະ ອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີຕໍ່ປະເທດລາວ, ສະກັດກັ້ນ ແລະ ແກ້ໄຂບັນດາເຫດການຫຍໍ້ທໍ້ໃນສັງຄົມ, ກຳລັງ ປກຊ ປກສ ເປັນຫຼັກແຫຼ່ງຮ່ວມກັນທຸກກຳລັງພາຍໃນຊາດ ຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຖືເປັນສະໜາມຮົບໜຶ່ງທີ່ດຸເດືອດ, ແຕ່ໄດ້ຮັບການຈັດຕັ້ງຜັນຂະຫຍາຍດ້ວຍຜົນສຳເລັດເປັນຢ່າງດີ. ກຳລັງປະກອບອາວຸດຍາມໃດກໍເປັນກຳລັງທີ່ຈົງຮັກພັກດີ ແລະ ໄວ້ໃຈຂອງພັກ, ເຊິ່ງໄດ້ຮັບການປັບປຸງກໍ່ສ້າງ ແລະ ຍົກລະດັບໃຫ້ເຂັ້ມແຂງໜັກແໜ້ນໃນທຸກດ້ານເປັນກ້າວໆມາ. ເຊິ່ງພ້ອມດຽວກັນນີ້ຍັງໄດ້ສູ້ຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດ ທີ່ຕິດພັນກັບການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ສາມາດຍາດໄດ້ເຖິງຜົນສຳເລັດອັນສຳຄັນຫຼາຍດ້ານທີ່ເປັນພື້ນຖານ, ສາມາດປະຄັບປະຄອງເສດຖະກິດມະຫາພາກບໍ່ໃຫ້ຕົກເຂົ້າສູ່ພາວະວິກິດການ, ໄດ້ດຳເນີນບັນດາມາດຕະການຕ່າງໆ ທີ່ມີຈຸດສຸມດ້ວຍກຳລັງປັບປຸງລະບອບລະບຽບການ, ກົນໄກຄຸ້ມຄອງເສດຖະກິດທີ່ເອື້ອອຳນວຍ ແລະ ສົ່ງເສີມການຜະລິດທຸລະກິດຫັນເປັນທັນສະໄໝໄດ້ຈຳນວນໜຶ່ງ, ອັດຊ່ອງວ່າງການຮົ່ວໄຫຼງົບປະມານຂອງລັດທຸກລະດັບໄດ້ດີຂຶ້ນ, ໄດ້ເລີ່ມປະຕິຮູບລັດວິສາຫະກິດຈຳນວນໜຶ່ງຢ່າງຈິງຈັງ, ຂະຫຍາຍການຜະລິດເປັນສິນຄ້າທີ່ຕິດພັນກັບການປຸງແຕ່ງ, ສ້າງມູນຄ່າເພີ່ມ, ລະບົບໂຄງລ່າງພື້ນຖານໃໝ່ຈຳນວນໜຶ່ງກໍໄດ້ຮັບການພັດທະນາ ແລະ ເປີດນຳໃຊ້, ເຮັດໃຫ້ນະໂຍບາຍເຊື່ອມໂຍງເຊື່ອມຈອດຂອງປະເທດລາວເຮົາໄດ້ມີບາດກ້າວທະລຸໃໝ່ຂຶ້ນເລື້ອຍໆ. ສຳລັບໃນໄລຍະ 5 ປີຜ່ານມາ, ປະເທດລາວເຮົາໄດ້ເອົາໃຈໃສ່ພັດທະນາຊັບພະຍາກອນມະນຸດເປັນໜ້າທີ່ແຖວໜ້າ, ປັບປຸງຄຸນນະພາບການຮຽນການສອນ, ສຸມໃສ່ແກ້ໄຂສະພາບຂາດຄູສອນ, ການປະລະການຮຽນຂອງນັກຮຽນນັກສຶກສາ, ສົ່ງເສີມການຄົ້ນຄວ້າວິທະຍາສາດ, ການສ້າງນະວັດຕະກຳ, ເອົາໃຈໃສ່ຍົກລະດັບການສົ່ງເສີມວຽກງານກັນພະຍາດ, ການປິ່ນປົວສຸຂະພາບ ແລະ ການບໍລິການທາງດ້ານສາທາລະນະສຸກ, ໄດ້ອະນຸລັກຮັກສາ ແລະ ເສີມຂະຫຍາຍມໍລະດົກວັດທະນະທຳທີ່ເປັນເອກະລັກຂອງຊາດ, ຖືສຳຄັນການຄຸ້ມຄອງແຮງງານ, ສົ່ງເສີມການພັດທະນາສີມືແຮງງານ, ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດລາວ, ການຊ່ວຍເຫຼືອສົງເຄາະຕ່າງໆໄດ້ເປັນຢ່າງດີ. ພ້ອມດຽວກັນນັ້ນ, ເຊິ່ງໃນນີ້ເນາະ, ອົງການລັດທຸກຂັ້ນກໍໄດ້ຮັບການປັບປຸງໃຫ້ມີຄວາມກະທັດຮັດ ແລະ ມີປະສິດທິຜົນສູ່ຄຸນນະພາບໃໝ່, ໄປຄຽງຄູ່ກັບການສ້າງ, ປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍຢ່າງເປັນລະບົບ, ເປັນພື້ນຖານອັນແຂງແຮງໃຫ້ແກ່ການຫັນໄປສູ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ກົງຈັກອົງການລັດຂັ້ນຕ່າງໆກໍໄດ້ຮັບການປັບປຸງຕາມທິດກະທັດຮັດ, ມີປະສິດທິພາບ, ຄ່ອງຕົວຂຶ້ນ, ໄດ້ເພີ່ມຄວາມເຂັ້ມງວດວຽກງານການກວດສອບ, ກວດກາ ແລະ ແກ້ໄຂຜົນການກວດກາຢ່າງແຂງແຮງ ແລະ ເຂັ້ມງວດ. ຂະບວນຍຸຕິທຳໄດ້ຮັບການຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງຕາມກົດໝາຍ ແລະ ມີຄວາມຍຸຕິທຳ ແລະ ໂປ່ງໃສຂຶ້ນຕາມບາດກ້າວ. ເຊິ່ງວ່າພ້ອມດຽວກັນນີ້, ໃນໄລຍະ 5 ປີຜ່ານມາ, ປະເທດລາວຂອງພວກເຮົາຍັງໄດ້ສຸມໃສ່ປັບປຸງກໍ່ສ້າງພັກທັງສີ່ດ້ານໄປພ້ອມໆກັນ, ເປັນຕົ້ນກໍຄື ການສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງທາງດ້ານແນວຄິດການເມືອງ, ເຊິ່ງຖືເປັນສະໜາມຮົບແຖວໜ້າຂອງພັກໃນໄລຍະໃໝ່. ພັກເຮົາໄດ້ຍູ້ແຮງການກໍ່ສ້າງປັບປຸງພັກ, ໂດຍຖືເອົາຄຸນນະພາບ ເປັນກົກ, ເຮັດໃຫ້ການຈັດຕັ້ງຮາກຖານພັກ ແລະ ຖັນແຖວສະມາຊິກພັກມີຈຳນວນເພີ່ມຂຶ້ນ. ອັນພົ້ນເດັ່ນໄດ້ເປີດບັ້ນດຳເນີນຊີວິດການເມືອງກາງສະໄໝ ແລະ ທ້າຍສະໄໝໃນທົ່ວພັກ, ໂດຍຖືເອົາມາດຕະການດັ່ງກ່າວເປັນການປົວແປງພາຍໃນພັກ ເພື່ອສືບຕໍ່ຍູ້ແຮງການກໍ່ສ້າງ, ປັບປຸງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນຍິ່ງຂຶ້ນ, ຕິດພັນກັບການຕິດຕາມກວດກາ ແລະ ແກ້ໄຂສະພາບຫຍໍ້ທໍ້ຕ່າງໆພາຍໃນພັກຢ່າງເຂັ້ມງວດ. ສັງລວມແລ້ວ, ຜົນໄດ້ຮັບຈາກການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນໃຫຍ່ຫຼວງຮອບດ້ານ ແລະ ມີຄວາມສຳຄັນ, ເຊິ່ງໄດ້ມາຍ້ອນການນຳພາຊີ້ນຳຢ່າງແຂງແຮງ, ຖືກຕ້ອງ, ແທດເຖິງ ແລະ ທັນການ ຂອງຄະນະບໍລິຫານງານສູນກາງພັກ, ຄະນະພັກທຸກຂັ້ນ ກໍຄືການຄຸ້ມຄອງບໍລິຫານຂອງອົງການລັດ, ສູນກາງ ແລະ ຂັ້ນທ້ອງຖິ່ນ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນລາວທັງຊາດ ມີຄວາມເຂົ້າໃຈຢ່າງເລິກເຊິ່ງຕໍ່ຄວາມສາມາດຂອງພັກເຮົາ ໃນການປະເຊີນໜ້າກັບບັນຫາທີ່ເກີດຂຶ້ນໄດ້ຢ່າງສຳເລັດ, ມີຄວາມບຸກບືນ, ສູ້ຊົນ ແລະ ຕັດສິນໃຈສູງ, ຄົ້ນຄວ້າທາງອອກ ແລະ ວາງມາດຕະການອັນຈຳເປັນໄດ້ຢ່າງຖືກຕ້ອງ. ການຮູ້ນຳໃຊ້ ແລະ ເສີມຂະຫຍາຍກຳລັງແຮງຂອງຄວາມກ້າວໜ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເຂົ້າໃນການແກ້ໄຂບັນຫາຢ່າງມີປະສິດທິຜົນ. ປະຊາຊົນລາວບັນດາເຜົ່າໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມີຄວາມສາມັກຄີເປັນປຶກແຜ່ນ, ສືບຕໍ່ຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດ, ເຊື່ອໝັ້ນໃນອະນາຄົດອັນສະຫວ່າງໄສວຂອງປະເທດຊາດ. ແລະ ນີ້ກໍຄືເປັນບົດກ່າວຢູ່ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໃນຄ່ຳວັນທີ 6 ມັງກອນ 2026 ທີ່ຜ່ານມາ ຈາກທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງ ສປປ ລາວ. ແລະ ນີ້ກໍຖືໄດ້ວ່າເປັນເນື້ອໃນບາງຊ່ວງບາງຕອນຢູ່ໃນກອງປະຊຸມຄັ້ງດັ່ງກ່າວ ທີ່ທາງລາຍການຂອງພວກເຮົານຳມາລາຍງານຕໍ່ທ່ານຜູ້ຊົມ.